ນ້ຳຫາກະລົງທ່ານຜູ້ຊົມເອີຍ ສັບໄກ່ເອົາໜ້າ ເຈາະເບິ່ງນ້ຳເຂົ້ານາກ່ອນ ມັນລົງໝົດແລ້ວບໍ່? ສາວຜູ້ໄທໄປເມື່ອວານຍັງຫຼາຍຢູ່ຕອນຄ່ຳ ກຳລັງຍ່າງອອກໄປນາ. ສະບາຍດີທ່ານຜູ້ຊົມ ສາວຜູ້ໄທອ້ອມພາມານາມື້ນີ້ ມາຫາເກີໄກ່ໃຫ້ແມ່ແດ່ ແລ້ວກະຫາໜໍ່ໄມ້ ຫາໜໍ່ໄມ້ມາຕົ້ມແດ່ ແລ້ວກະໄປເບິ່ງໝາກລິນໄມ້ ຈັກຊິເອົາໄດ້ບໍ່ໄດ້ ແລ້ວກະເກັບຜັກເກັບຫຍ້າມາກິນແລງທ່ານຜູ້ຊົມ. ໄປ ໄກ່ມີຈັກໂຕນີ້? ສອງ ສີ່ ຫົກ ແປດ 10 11 13 ໂຕທ່ານຜູ້ຊົມ. ໃກ້ແລ້ວນີ້ ໄປເອົາໜໍ່ໄມ້ເນາະລູກເນາະ. ເອົາໜໍ່ໄມ້ ຍອດຜັກນີ້ ໝາກລິນໄມ້ນີ້ ມາກິນແລງທ່ານຜູ້ຊົມເອີຍ. ບ້ານເຮົາໄທນີ້ສະບາຍ ຂອງຢູ່ຂອງກິນທ່ານຜູ້ຊົມເອີຍ. ກັບມາແລ້ວກະເອົາມາຫາເກີໄກ່ ໄປເກັບເຮົາໄປຕະໜ້ານີ້ແຫຼະ. ມາເລາະເບິ່ງນ້ຳຖ້ວມແດ່ ນ້ຳຖ້ວມມື້ວານນີ້ກໍ ນ້ຳຖ້ວມວານນີ້ຄືຊິລົງແລ້ວແຫຼະ. ໄປ ໄມ້ໄຜ່ທ່ານຜູ້ຊົມ ເອົາຈັກສີ່ຫ້າໂດງ ມາຕົ້ມກິນກັບປົ່ນກົບທ່ານຜູ້ຊົມເອີຍ. ຕອນໄມ້ນີ້ສາວຜູ້ໄທເອງ ປູກເອງ ແກງກໍແຊບເດ້ ໜໍ່ໄມ້ສັງໄພໂຕນີ້ທ່ານຜູ້ຊົມເອີຍ. ມາຕົ້ມຈ້ຳແຈ່ວ. ໃບໝົດເລີຍເນາະນະ. ໄມ້ນີ້ມັນຂາຍທ່ານຜູ້ຊົມ ເອົາມາຕົ້ມ ເອົາມາຕົ້ມກິນກັບປົ່ນກົບ ອາຫານແລງ. ໝາກລິນໄມ້ເຮົາຊິເອົາໄດ້ບໍ່ເນາະ ລາສູງເດ້ເນາະ ໄປເບິ່ງກ່ອນເນາະ. ໄດ້ກໍເອົາ ກິນກັບປົ່ນກົບແຊບ ໝາກລິນໄມ້ທ່ານຜູ້ຊົມເອີຍ. ເຜົາເອົາບໍ່ແມ່? ເຜົານັ້ນແຫຼະ ກໍຢ້ານມັນບໍ່ໄດ້ ໃຫ້ມັນສູງກົກນັ້ນນະ. ໄດ້ຫຼາຍເຕີບ. ທາງຫ້ວຍນີ້ນະລະ ນ້ຳຫ້ວຍນະ ເພິ່ນເບິ່ງນະລະ ນ້ຳຖ້ວມເນາະ. ນ້ຳຖ້ວມ ມັນລົງໄດ້ສອງມື້ນັ້ນແຫຼະ ໄວ້ມື້ໜຶ່ງນະແມ່ເນາະ. ມື້ວານນີ້ກັບມື້ນີ້ ມື້ຄືນນີ້ກໍຝົນຕົກບໍ່ແມ່? ບໍ່ໄດ້ຕົກມື້ຄືນນີ້. ຄືວ່າເຫັນຟ້າແລບເລີມ ຟ້າແລບເລີມຊື່ໆ ຫາຂອງຢູ່ຂອງກິນທ່ານຜູ້ຊົມເອີຍ. ຢູ່ບ້ານສາວຜູ້ໄທແບບສະບາຍ ຂອງຢູ່ຂອງກິນ. ບ້ານບໍ່ຈ້ອຍເພິ່ນນະ ຮູ້ຈັກກະຫາຢູ່ຫາກະມັນດີສະດວກສ່ຳບ້ານສາວຜູ້ໄທ ປູປານານ້ຳກະພໍຢູ່ພໍກິນທ່ານຜູ້ຊົມເອີຍ. ບ້ານສາວຜູ້ໄທນະ ວານກໍແມ່ສາວຜູ້ໄທຕຶກກໍໄດ້ຫຼາຍໄດ້ວານນີ້ນະ. ມັນກໍປີນຈັບເພິ່ນເລີຍ. ຕອນສາວຜູ້ໄທອັນຖ່າຍເອົາພັດ ສາວຜູ້ໄທຄາເວະແດ່ ມື້ວານຖ່າຍເອົາຕອນເພິ່ນບໍ່ໄດ້ຊ້ຳ ວານນີ້ ສາວຜູ້ໄທຄາເວະວານນີ້ ແມ່ຕຶກຈົນຄ່ຳ ປະມານ 5 ໂມງແລ້ວເພິ່ນເມືອ. ແມ່ ໄມ້ຊິແລ້ວແລ້ວ ແລ້ວໄປເກັບມາໂບບ ແລ້ວກໍໄປເບິ່ງໝາກລິນໄມ້ທ່ານຜູ້ຊົມເອີຍ. ໝາກລິນໄມ້ ເກັບຜັກຂະແຍງພ້ອມເນາະ ບາງເທື່ອໄດ້ແກງເນາະ ມື້ຖາມສາລາ. ບາງເທື່ອເຮົາໄດ້ແກງ ທ່ານຜູ້ຊົມເອີຍ ສາວຜູ້ໄທກໍຈະຖ່າຍໃຫ້ເບິ່ງເນາະ ໄດ້ລູກກະຍາດໂທລະສັບ ຜູ້ຊາຍຍາດໂທລະສັບ ອັນນີ້ກໍເອົາໂທລະສັບເພິ່ນມາ ເພິ່ນນອນຕອນນີ້ ສາວຜູ້ໄທເອົາມາຖ່າຍນີ້ກະ ບັດມື້ນີ້ກະເຫັນນີ້ກະໄຫ້ ຖ່າຍເອົາແຕ່ຕອນມາເອົານີ້ແຫຼະ ບັດມື້ຈະເຮັດຢູ່ເຮັດກິນພັດບໍ່ໄດ້ຖ່າຍໃຫ້ເບິ່ງທ່ານຜູ້ຊົມ. ເພິ່ນກະຢາກແບບໄດ້ຫຼິ້ນໂທລະສັບນະແມ່ນະ ເຈທີກະໄດ້ເງິນກະ ຊື້ໃໝ່. ເອີ ມັນບໍ່ໄດ້ ໄປ ໄປເກັບຜັກກ່ອນ. ເອີຍ ແມ່ມາປູກກິວ ເອົາໄປ ເກັບຜັກຂະແຍງ ແລ້ວກະຜັກໝາກບວບ ຜັກອັນນັ້ນ ທ່ານຜູ້ຊົມເອີຍ. ໄປກິນ. ບາງເທື່ອກະເມື່ອຖາມນ້ອງສາວ ນ້ອງສາວວ່າແກງກະແກງ ແມ່ ແກງເອົາ ນ້ອງສາວວ່າມີແກງກະຕົ້ມ ຕົ້ມຈ້ຳແຈ່ວກິນກັບປົ່ນກົບ. ອ້າຍເຂີຍໄປອັນ ສະເບັດກົບໄດ້ສາມສີ່ໂຕ ສາວຜູ້ໄທເສີມື້ນັ້ນກະໄດ້ສາມໂຕ ທ່ານຜູ້ຊົມເອີຍ. ໄປ ໄປ. ເຂົາເຈົ້າປ້ອນອັນຈິບ ທ່ານຜູ້ຊົມເອີຍ ນ້ຳຍັງເຕັມໂຮຢູ່. ໄປເລາະເບິ່ງນາສາວຜູ້ໄທລົງແລ້ວບໍ່? ມື້ວານນີ້ຄືເປັນທະເລເລີຍແມ່ວ່ານະ. ແຕ່ສາວຜູ້ໄທເອົາມາຖ່າຍນະ ຍັງບໍ່ໄດ້ຫຼາຍນ້ຳນະ ຍັງສ່ຳນີ້ແຫຼະ. ສາວຜູ້ໄທເອົາມາວານນີ້ ໄປສາວຜູ້ໄທມື້ນະ ນ້ຳເຕັມເລີຍໂຮຍນະ ແມ່ວ່າ. ນີ້ເຂົາເຈົ້າເຊີນໄດ້ຫຼາຍເດ້. ເອີ ລົງແລ້ວໄດ໋ເນາະລະ ນ້ຳນະ ລົງແລ້ວຢູ່ຫົວໜ້າ ທ່ານຜູ້ຊົມເອີຍ ລົງແລ້ວ. ເຂົ້າກໍກຳລັງເອາະ ທ່ານຜູ້ຊົມເອີຍ ນາສາວຜູ້ໄທກໍມີແຕ່ຫຍ້າປີນີ້ ເຂົ້າກໍມີຫຍ້າງາມປະເລີ. ຫຍ້າຫຼາຍເຕີບ. ເອີ ຫຍ້າ ພຸ້ນຍັງມີນ້ຳຢູ່ແຖວຫົວໜ້ານີ້ລະເອີຍ ໜ້າໂນນນີ້ ແລະບັດນີ້ ຜູ້ກົກມະນະກະຢູ່ປາກໄກໆນີ້ ພຸ້ນ ຢູ່ອັນ ພຸ້ນ ຢູ່ໄກຫົວໜ້ານັ້ນແມ່ນະ ຢູ່ຕົ້ນໄມ້ໃຫຍ່ໆພຸ້ນແຫຼະ. ພາກັນໄປເບິ່ງມາລິນໄມ້ ກໍຈັກຊິເອົາໄດ້ເອົາບໍ່ໄດ້ ໄປເບິ່ງກໍທ່ານຜູ້ຊົມເອີຍ. ຍາມມັນສູງ ຍາມນີ້ແມ່ນໆ ກົກຕ່ຳເຂົາເຈົ້າເອົາໝົດລະ. ຍາມແລງໆ 4 ໂມງ 5 ໂມງ ທ່ານຜູ້ຊົມ ມາລິນໄມ້ນະ ບັກດົກເອົາໄປເລີຍ ຈັ່ງໄດ້ ມັນໄດ້ແຕ່ແນມເບິ່ງ ມັນຈະກິນກະບໍ່ໄດ້ກິນບັດນີ້. ດົກມາຊິດົກ ມີແມ່ນໆ ຕາຍບັດນີ້. ມັນມີແລ້ວ ກົກຕ່ຳເຂົາເອົາໝົດເລີຍລູກນະພຸ້ນ. ແຕ່ລະງານະດົກໆ ອັນນີ້ນະພຸ້ນ ຈັກມະນະ ຫ້າມະພຸ້ນ. ໄດ້ແຕ່ແນມເບິ່ງ ຈະກິນກັບປົ່ນກົບກໍບໍ່ໄດ້ກິນບັດນີ້. ໄປເກັບຜັກເອົາບັດນີ້ ມີແຕ່ຖ່າຍໃຫ້ທ່ານຜູ້ຊົມເບິ່ງຫັ້ນນະ. ຫົກມະແມ່ເອີຍ. ແມ່ເພິ່ນປູກເວັ້ນຍ້ອນມາໂບກເພິ່ນຊັ້ນເດ. ນ້ຳຝົນຕົກມາແລ້ວກໍນ້ຳຈືມ ມັນຈົນວ່າເປັນອື່ນແລ້ວ. ມາແຕງມາໄອ້ລະ. ໄດ້ກິນແລ້ວ. ມາແຕງ ມາແຕງກິນ. ເອີ ແມ່ປູກເວັ້ນ ປານນີ້ກໍມາເກັບຍອດມາ ອັນນີ້ກໍ ອໍ ມີ ມາໂບກກ່ອນ. ຊິແກງໜໍ່ໄມ້ນີ້ ຈັກຊິແກງໜໍ່ໄມ້ ຈັກຊິໂລະຈ້ຳແຈ່ວ ຈ້ຳແຈ່ວກິນກັບປົ່ນກົບນີ້ແຫຼະ. ມາແກງໜໍ່ໄມ້ປະ. ເຫັນແລ້ວມາແຕງນະທ່ານຜູ້ຊົມ. ເອົາມາແລ້ວ ຍັງມີສຸກອັນນີ້ນະ. ສຸກແລ້ວລູກ ມາແຕງກວ່າ ມາແຕງກິນນີ້ ມັນເປັນ ມີໜ່ວຍນີ້ປະລະ. ເອີ ໄປກົບຂ້ອຍເຫັນ. ໂອ້ ໜ່ວຍນີ້ເຍີະເນາະ ໜ່ວຍນີ້ເຍີະແລ້ວທ່ານຜູ້ຊົມ. ເນາະ ເອີຍ ໄດ້ກິນ ໄດ້ກິນແລ້ວ. ປູກເຊີອັນ ຕໍ່ໜໍ່ໄມ້ໄຜ່ບ້ານຢູ່ພີ້ນະ ເຂົາເຈົ້າປູກໜໍ່ໄມ້ໄຜ່ບ້ານ ປູກແລ້ວກໍມັນຕາຍແລ້ວກໍເຂົາແມ່ຈູດມາປູກຍອດຜັກຍອດຫຍ້າເວັນທ່ານຜູ້ຊົມເອີຍ. ຢູ່ບ້ານສາວຜູ້ໄທສະບາຍ ຫາຢູ່ຫາກິນງ່າຍ ຢູ່ງ່າຍ ຫາຢູ່ຫາກິນກໍສະດວກສະບາຍທ່ານຜູ້ຊົມ. ປູປານຳ ນ້ຳກໍພໍໄດ້ກິນ. ນ້ຳຢູ່ນີ້ກໍເຕັມນະແມ່ເນາະ. ນ້ຳນີ້ເດ້ ບັດນີ້ ຈະລົງແລ້ວນີ້. ວັນນີ້ນະແມ່ກໍມາໃສ່ເບັດກົບກັບ ປະມານນີ້. ໄດ້ຫຼາຍບໍ່ແມ່? ໜ້າສາວຜູ້ໄທກໍແຄມບ້ານ ໜ້າເຕີ ເອົາມາແຕ່ອັນ ລົງແຕ່ເຮືອນລະຮອດທົ່ງນາໂລດ ເຮືອນສາວຜູ້ໄທກະ ກະບໍ່ໄດ້ໄກສ່ຳນາດົງນະແມ່ເນາະ. ນາດົງປະມານ 2 ກິໂລ. ເສື້ອແມ່ມັກແຕງນະ ໝົດແລ້ວ ຕົວນີ້ເດ້ ເກັບເອົາມາແມ່ ເກັບເອົາ 10 ຜ່າໃຫ້ກິນໄດ້ແມ່. ຜ່າກຳລັງກິນ ໄປ ໝົດແລ້ວປະ? ໜ່ວຍນີ້ນະ ສາມສີ່ໜ່ວຍພຸ້ນແຫຼະ. ນີ້ ໄດ້ທັງມາແຕງ ໄດ້ທັງຍອດມາບວບ ເອົາມາກິນ ໄດ້ທັງໜໍ່ໄມ້ ໄປ ໄປ ນີ້ໆ ຕົວນີ້ ຕົວນີ້ ນີ້ ສີ່ມະພູ ຕົວນີ້ອີກ ຕິດມືໃຫ້ນ້ອງແດ່. ເອີ ມັນແສບ ໄດ້ຫຼາຍເຕີບ. ມັນໄມ້ກະເອົາບໍ່ໄດ້ທ່ານຜູ້ຊົມເອີຍ. ນີ້ ອາຫານແລງແລ້ວນີ້ ອາຫານແລງມີກະປູໂຕໜຶ່ງ. ໄດ້ກະປູບໍ່ເຈົ້າ? ເຮົາໄດ້ຈັບ ມັນໄມ້ເນາະ ໄດ້ແຕ່ແໜມລະ ປິ່ນໄປດູ ມັນໄມ້ລາຈອນເດ້. ທ່ານຜູ້ຊົມ ມັນໄລ່ຕາແລ້ວ ມືກ້ອງກໍປິ່ນຕິວໄປເລີຍປະ. ໄປ ເກັບຂະແຍງກ່ອນທ່ານຜູ້ຊົມເອີຍ ຂະແຍງເຊີອັນແກງໜໍ່ໄມ້ ເກັບແຖວຫົວໜ້າສາວຜູ້ໄທເລີຍ. ຂະແຍງກໍຫຼາຍພີ້ນະ ແຕ່ເຮືອນນີ້ຄືມັນມີລະ. ນີ້ ເຫັນແລ້ວ ເຫັນແລ້ວ. ພໍລະ ໄປ ເອົາໃສ່ແກງນະ ແຍງ ພໍບໍ່ແມ່? ຫອມໆນີ້ ພໍບໍ່? ໂອ້ ມື້ທ່ານຜູ້ຊົມ ມື້ນີ້ ມາຫາເຮັດຢູ່ເຮັດກິນກ່ອນ ມື້ນີ້ ຜູ້ສາວໄປກ່ອນ ໃຫ້ເພິ່ນໄປກ່ອນ ເພິ່ນວ່າບໍ່ກ້າຈັບກ້ອງນະແມ່ເອີຍ ວ່າຈະຈັບເອງເດີວ່າ ແມ່ກໍຈັບເອງຫັ້ນ ກິນໝາກແຕງໄປພ້ອມ. ມື້ນີ້ກະລູກຊາຍຄືຊິຕື່ນນອນແລ້ວ ຈັ່ງໃດກະຍັງໜ້ອຍດຽວກໍຮອດເຮືອນແລ້ວເນາະ. ນີ້ ມືດຝົນຫັ້ນແຫຼະ ລົມຍາມມັນ ມັນຈະຕົກຍາມມັນເນາະທ່ານຜູ້ຊົມ ຕົກລົງມາຝົນ ມັນຈັ່ງປາຈະລົງເດ້ ທາງພຸ້ນກະບ້ານສາວຜູ້ໄທ ຍ່າງອີກປະມານໜ້ອຍໜຶ່ງກະຮອດເຮືອນສາວຜູ້ໄທ ແຕ່ວ່າໜ້າກະແຄມບ້ານເລີຍທ່ານຜູ້ຊົມເອີຍ ເຮືອນສາວຜູ້ໄທກະຍັງແຄມມັນໄຮ່ນາແລ້ວນະ. ບາດມື້ກັນສາວຜູ້ໄທຊິຖ່າຍໃຫ້ເບິ່ງ ເຮືອນສາວຜູ້ໄທແຄມນານະ ຫຼັງຍ່າງເຮົານີ້ ລາຄືຮີເກີລູກ ກຳລັງຮອດຕີນບ້ານ ເຂົ້າກະຂຽວ ກຳລັງງາມ ກຳລັງນັ້ນ ກຳລັງໝານໆ ທ່ານຜູ້ຊົມເອີຍ. ຕື່ນເຊົ້າມາ ມາເບິ່ງນ້ຳເມາະ ນ້ຳຄ້າງອັນແຖວກົກເຂົ້ານີ້ງາມຂະໜາດ ເບິ່ງແຖວນີ້ ແຮງຂຽວ. ໜ້າຕີນບ້ານມັນກໍງາມເນາະທ່ານຜູ້ຊົມ ມີເສື້ອຜຸຍມັນກໍໄດ້ ໜ້າຕີນບ້ານ ມັນມີຜຸຍຢູ່ແລ້ວລະ ມີຝຸ່ນມັນທ່ານຜູ້ຊົມເອີຍ. ຢູ່ເຂົ້າດຳລູກ ນ້ຳກໍຫາກະລົງແຖວນີ້ກະ ມັນທາງກໍຍັງມື່ນໆຢູ່ເນາະລະ. ແລ້ວກໍເຮືອນສາວຜູ້ໄທນີ້ ກາຍເຮືອນປະມານສອງສາມຫຼັງນີ້ກໍຮອດ ເຮືອນສາວຜູ້ໄທກະ ລູກຫຼານສາວຜູ້ໄທຈະໝົດທ່ານຜູ້ຊົມ ມື້ນີ້ ຫຼິ້ນໝາກເພິ່ນນະ ພາກັນຫຼິ້ນໝາກ ຫຼິ້ນໝາກເຕັ້ນຢາງ. ເຮືອນສາວຜູ້ໄທລະ ນີ້ ຕົວນີ້ເຮືອນເຂົາປ້າ ນີ້ເຮືອນສາວຜູ້ໄທ ແຄມນະກະທົ່ງນາ ຮອດເຮືອນແລ້ວ ເຮືອນຊິບໍ່ໄດ້ເຮັດອັນກິນໃຫ້ເບິ່ງນະທ່ານຜູ້ຊົມເອີຍ ລູກຊາຍກໍຕື່ນນອນລະ ມີແຕ່ເທົ່ານີ້ແຫຼະມື້ນີ້ ໜໍ່ໄມ້ກະໄດ້ ເຮັດພໍ່ແມ່ຫິນນ້ຳ ນີ້ ເຮືອນສາວຜູ້ໄທຕົວນີ້ ລູກສາວຜູ້ໄທນອນຢູ່ ແມ່ຫິນນ້ຳ ອ້ອມທາງນີ້ກະທົ່ງນາ ກຳລັງຂຽວ ກຳລັງເອາະທາງນີ້ ງາມເລີຍທ່ານຜູ້ຊົມ. ຊິຈົບຄລິບເວັ້ນສ່ຳນີ້ແຫຼະທ່ານຜູ້ຊົມ ສາວຜູ້ໄທຊິຂຶ້ນຫາເຮັດກິນກ່ອນ.